ເປັນຈັ່ງໃດເນາະ ມີຄວາມຮູ້ສຶກຈັ່ງໃດເນາະ ເມື່ອຄືນນີ້ນອນຫຼັບຝັນດີບໍ່ລະ ມືກີຕາ? ຮະ? ຈານພອນ ຈານພອນ ອັນນີ້ ກໍຝັນຢູ່ ຝັນເຫັນແມວເຊີງກັນ. ໂອ້ ຝັນເຫັນແມວເຊີງກັນນະ. ທີມງານ ທີມງານ ເບດຈານນ້ອຍເນາະ. ວັນນີ້ກໍເປັນອີກວັນທີ່ເຮົາຈະເດີນທາງໄປກົກເຂົ້າດໍ. ສະບາຍດີສູ່ຜູ້ສູ່ຄົນ. ອັນນີ້ແມ່ຄົວເນາະ ແມ່ຄົວ ເອັຟຊີ ສຸລິດທະວົງ ໂຊກໄຊ ໂຊກອຳນວຍ. ນີ້ມືກອງ ມີຫຼາຍມັນຈົນຈ່ອຍ. ນີ້ນັກຮ້ອງນຳ ນັກຮ້ອງນຳ ໂຊກໄຊ ໂຊກອຳນວຍ ອະນຸໄທ ໄພແກ້ວ ໂຊກໄຊ ໄພພະນາ ຖາວອນ ພອນນຳໂຊກ ຜູ້ດຽວກັນນີ້ລະ. ມາເດີ ມາເດີ ພີ່ນ້ອງເດີ. ເຈົ້າແຫຼະ ເຈົ້າໄປຍ່າງນຳໄປ ໄປ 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 ພີ່ນ້ອງ ມາເບິ່ງເລີຍ ໄດ້ຂາຍຫຼາຍຂາຍໜ້ອຍ ມາເບິ່ງເລີຍ ເບິ່ງເລີຍ ມຶງຫົວໜ້ານັບເງິນ ເພີ່ມຄ່າຕົວເຂົ້າໄປ. ໜ້າວ່າງາມ ມີຫົວໜ້າເນາະ ຫົວໜ້າວົງດົນຕີ ສະລະແໜ່ຫັ້ນນະເນາະ ຄືຊິບໍ່ມີບ່ອນແລ້ວເນາະ ສະລະແໜ່ນະພໍ່ເຈົ້າ. ໂອ້ ຫົວໜ້ານັບເງິນ ໄດ້ເງິນຫຼາຍເດ້ ຂໍຂະໜົມແດ່ດູ ຂໍຂະໜົມແດ່ດູ. ໂອ້ຍ ລະບໍ່ເປັນ ຂະໜົມນະ ບໍ່ນະ ຂະໜົມ ອັນນີ້ກໍໃຊ້ໄດ້ເດ້ນີ້ ມາເລີຍ 25 ບາດ ເອົາມາເລີຍ. ຂະໜົມ ບໍ່ເອົາຫຼຽນນະ ຊິເອົາໄປຂູດລົມນະ ເອົາມາເບິດນະ. ພໍ່ຈະໄດ້ເຈີເສັ້ນນະເລັກ. ຫົວໜ້າໃຫ້ຕິບ ຫົວໜ້າໃຫ້ ຕິບນະ ເກັບພາບເບື້ອງຫຼັງໄວ້. ອັນນີ້ລົດແກ່ເຄື່ອງເນາະ ຄັນໜຶ່ງໄປແລ້ວ ຄັນໜຶ່ງໄປແລ້ວ ອັນນີ້ຄັນທີສອງເນາະ ຄັນທີສອງ. ວົງດົນຕີເຮົາວົງຍິ່ງໃຫຍ່ອະລັງການເນາະ ຍິ່ງໃຫຍ່ອະລັງການ ມ້າງເວທີແຕ່ມື້ຄືນພຸ້ນຍັງບໍ່ທັນແລ້ວນະ. ແຕ່ວ່າການຫ້າງຫາກະກຽມນີ້ຕ້ອງແມ່ນອາທິດໜຶ່ງນະ ຕ້ອງແມ່ນອາທິດໜຶ່ງ ຕ້ອງແມ່ນອາທິດໜຶ່ງນະ. ຄ້າຍວ່າສຽງອີສານເນາະ ອາທິດໜຶ່ງ ແປວ່າສອງຄັນ ສອງຄັນນີ້ໄປແລ້ວເນາະ ລົດວົງດົນຕີເຮົາເນາະ ໄປແລ້ວ. ໂອ້ ເຕະ ໄປແລ້ວ. ມັນຄວາຍຫຍັງຄືອ້ວນແທ້ ແດກຕາຍຕົວໝູເນາະ. ບຸນສີແດ່ພຸ້ນ ບຸນສີ ບຸນສີກຳລັງລົມນຳເມຍນະຕອນນີ້. ໄດ້ລະ ໄດ້ລະ ຂອງດີມີໜ້ອຍເນາະ. ໄປພົບກັນຢູ່ກົກເຂົ້າດໍມື້ແລງ ມື້ແລງແຫຼະຮອດນະ ແຕ່ວ່າມື້ອື່ນເສບ. ເອີຍ ມັນຊິໄປຈັ່ງໃດ? ບັດມັນແລ້ວແລ້ວ ໂອ້ຍ ບັດນັ້ນມັນໄລ່ນະ. ຟັງກັນເດີ ດຽວຄ່ອຍ ໂອ້ຍ ໄດ້ໄປຟັງໃໝ່ຢູ່. ຄັນວ່າຮ້ອງມານີ້ຂ້ອຍຮູ້. ມັນມີເຈີມເຮີ ເຕີມລອງເອື້ອງ ແລ້ວກໍເຕີມ ຊອກແນວເຮັດຂະໜາດ ຫົວນ້ອຍ. ອັນອຳລັກອຳລອກ ປານວ່າມີຜູ້ຈະໄມ້ແລ່ນຫ້ອງນັ້ນແຫຼະ ອັນແລ່ນ ອັນສຽງ. ໂອ້ ບໍ່ຖ່າຍເລີຍເວີຍ. ເຂົາໃສ່ ພຸ້ນນະ ເອັຟຊີເພິ່ນກໍໄດ້ ໂອ້ ຫົວຝອຍໃຫ້ເພິ່ນເນາະ. ກໍວ່າອັນນັ້ນແຫຼະ. ມາພີ່ນ້ອງ ກິນເຂົ້າ ກິນເຂົ້າ ກິນເຂົ້ານຳກັນ. ອາຫານບ້ານນາເຮົາ ອາຫານບ້ານນາ ແບບລຽບງ່າຍເນາະ ທີມງານນັກດົນຕີນະ. ເບິະມາ ອາຈານ ອາຈານ ເບິະມາ ອັນນີ້ ຈານເຂົ້າໜຽວ ອັນນີ້ນີ້ກິນຫຼາຍແລ້ວກໍເຈັບທ້ອງ ບຶ້ມ ບຶ້ງ ອື້ ຂີ້ຈວກ. ມາ ມາ ພີ່ນ້ອງ ມາກິນເຂົ້ານຳກັນເບິດສູ່ຜູ້ສູ່ຄົນເນາະ ປະຊາຊົນລາວ ຫຼືວ່າພີ່ນ້ອງຕ່າງປະເທດເນາະ ມາສະແຕັກເຂົ້ານຳກັນພີ່ນ້ອງ. ຢ່າໄປເອົາລົງເດີ ໂຕສະແຕັກນີ້ ເອົາ ແບບວ່າຮອດບ່ອນສະແຕັກແລ້ວກໍປິບໄວ້ຫັ້ນນະ ມັດໄວ້. ຂອງມີວິທີ ຕົກໃສ່ ເອົ້າ ຮ້ອງມາກິນເຂົ້າ ຄືບໍ່ມີເຂົ້າສູ ຢູ່ໃສລະ? ເອົາ ເອົາ ຄ້ຽວກິນຄ້ຽວໃຫຍ່ ເຂົ້າກັນຂະໜາດນັ້ນ. ກິນເຂົ້າແລ້ວຊິໄປກົກເຂົ້າດໍພີ່ນ້ອງ ໄປ ເຢຍລະເມີ ຮະ ເຢຍລະເມີ. ຄຸກເຂົ້າ ຍໍ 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 ສີ່ກັນ. ກິນເຂົ້າເບີມາເນາະ ເບີມາ. ກິນນ້ຳແລ້ວເອືອກອົມ ຄັນກິນເບຍແລ້ວເອືອກບູດ ເອືອກເບຍ. ຄັນກິນເຫຼົ້າແລ້ວເອືອກບູດ ກິນແລ້ວເມົາແລ້ວບານໃສ່ກັນຮາກຕົວ. ໂຄສະນາເຈັດສີ່ນະ ຂ້ອຍນີ້ຫົວໜ້າວົງເລີຍ ສີ່ນະ. ນີ້ ອັນນີ້ລົດແກ່ຕູ້ຄັນທີສາມເນາະ ຄັນທີສາມ ທີ່ວ່າ ແປວ່າລົດຫົກລໍ້ແກ່ເວທີໂດຍສະເພາະເນາະ ແປວ່າໄປຕັ້ງໄວ້ແລ້ວ ໄປຕັ້ງໄວ້ເຄິ່ງໜຶ່ງແລ້ວ ເພາະວ່ານັກຮ້ອງເຮົາມັນຫຼາຍເນາະ. ອັນນີ້ຫົວໜ້າວົງເນາະ ເຈັດສີ່ນະ ເວີຍ ຫົວໜ້າວົງ ເຈັດສີ່ນະ ນີ້ຫົວໜ້າວົງ ບຸດຊີນະ ບຸດຊີນະ ບຸດຊີນະ. ນີ້ເມຍຫົວໜ້າ ເຈົ້າໄດ້ຈັກຫຼັງ? ດຽວ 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 ສາມຫຼັງ ເມຍຫົວໜ້າ. ແຕ່ວ່າເທົ່າ ແຕ່ວ່າຫົວໜ້າ ແມ່ນເມືອວຽງ ຫົວໜ້ານີ້ຊື່ບັກເຕ້ຍເນາະ ມືສັ່ນໆນີ້ຊີ້ດີຂະໜາດເນາະ. ມາເອົາຕູ້ຄັນທີສາມ ແລ້ວຄັນທີສີ່ ຄັນທີສີ່ກຳລັງໄປປ່ຽນແໜບເນາະ ເພາະວ່າວົງເຮົາມັນລະບົບໄຟແສງສີເວທີອະລັງການເນາະ. ສຸລິດວົງມາປີນີ້ຍິ່ງໃຫຍ່ ຍິ່ງໃຫຍ່ກວ່າເດີມເນາະພີ່ນ້ອງ ໃຫຍ່. ນັກຮ້ອງນັກສິລະປິນອັດແຜ່ນເບິດທຸກຄົນ ອັດແຜ່ນເບິດທຸກຄົນ ແມ້ແຕ່ຫົວໜ້າວົງດົນຕີກໍຍັງໄດ້ອັດແຜ່ນນຳເຂົາເນາະ. ບໍ່ຊີ້ນະ ບໍ່ມັກ ບໍ່ຊີ້ນະ ບໍ່ຊີ້ນະເນາະ. ຄັນໃດ? ຫຼາຍ ເຄື່ອງຫຼາຍພີ່ນ້ອງ ເຄື່ອງຫຼາຍ. ເຄື່ອງໜຶ່ງ ເຄື່ອງໜຶ່ງ ປີໃດບຸກມາຈັ່ງຊິລວຍ ຄັນລວຍຄືຊິບໍ່ທຸກເວີຍ. ເລາະເອົາເຊັ່ນ ຢູ່ສະຫຼອກກອກເລັກ ກູຊິຍ່ຽວ ເຂົາຊິເອົາໄປເບິດບ້ານດຽວຫວາ. ບອສ ໂຕນ້ອຍ ຖ້າລົດແດງເນາະ. ບໍ່ໄດ້ເດ້ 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 ຊິພູມແພ້ຢູ່ເດ້. ແຂວງໄຊຍະບູລີ. ພວກເຂົາດອຢູ່ແຂວງໄຊຍະໃຊ່ບໍ່? ແຂວງໄຊຍະ ແຂວງໄຊຍະ ແຂວງໄຊຍະບູລີ ກົກເຂົ້າດໍເດີພີ່ນ້ອງເດີ. ເບິ່ງຫົນທາງຄວາມທຸລະກັນດານພີ່ນ້ອງ ເອົາກ້ອງໜ້າ ຄວາມທຸລະກັນດານຂອງຫົນທາງພີ່ນ້ອງ ແຕ່ວ່າກໍຄຸ້ມຄ່າເນາະ ຂາຍເບຍເມື່ອຄືນເບິດ 555 ລັງ. ໂອ້ ເຮັດຫຍັງນີ້? ແດ່ເຂົ້າ ຊ່ວງພັກທ່ຽງ. ອະທິບາຍເດີ ເປັນຫຍັງເຂົາຈຶ່ງມາທີ່ນີ້? ເຂົາແປງຖະໜົນຫົນທາງ ພັກລັດເຂົາໃຫ້ຢຸດພັກຜ່ອນ ກິນເຂົ້າ. ເຖິງແລ້ວຄັບ ຄົກເຂົ້າດໍ. ນີ້ເຮົາຢູ່ໃສ? ເດີ່ນວັດຄົກເຂົ້າດໍ. ດຽວໄປທາງຟາກເບື້ອງນັ້ນແມ່ນຟາກຝັ່ງໄທ ຝັ່ງໄທ ແມ່ນອີສານຫວາ? ນີ້ຝັ່ງລາວ. ຝັ່ງລາວເວົ້າໄທ ຝັ່ງໄທເວົ້າອີສານ. ພຸ້ນນະ ເຮົາລົງໄປກິນພຸ້ນນະ ໄປກິນຢູ່ພຸ້ນນະ ຕູບພຸ້ນນະ ນອນພຸ້ນເລີຍ ນອນຫຼິ້ນຢູ່ຕູບພຸ້ນເລີຍ. ເນາະ.